ກ່ຽວກັບທິດທັງຫົກນີ້ກໍມີກະຫະບໍດີບຸດ ຈະໄດ້ໄປຖາມພະຜູ້ມີພະພາກເຈົ້າວ່າ ຂ້າແດ່ພະອົງຜູ້ຈະເລີນ, ການນອບນ້ອມໃນອະລິຍະວິໄນຂອງພະຜູ້ມີພະພາກເຈົ້ານີ້ມີຢ່າງໃດແດ່? ແລ້ວມື້ນີ້ຈະເວົ້າກ່ຽວກັບທິດເບື້ອງໜ້າ ໝາຍເຖິງຄືວ່າ ຄືມານດາບິດາ ອັນລູກຕ້ອງປະຕິບັດຕໍ່ພໍ່ຕໍ່ແມ່ກ່ອນ ໂດຍຖານະຢູ່ຫ້າປະການ. ການນອບນ້ອມໃນອະລິຍະວິໄນຂອງພະຜູ້ມີພະພາກເຈົ້ານີ້ມີຢ່າງໃດແດ່? ຂໍໃຫ້ພະຜູ້ມີພະພາກເຈົ້າຈົ່ງໄດ້ສະແດງທຳກ່ຽວກັບການນອບນ້ອມຕໍ່ທິດທັງຫຼາຍນີ້ແກ່ຂ້ານ້ອຍດ້ວຍ. ແລະ ພະຜູ້ມີພະພາກເຈົ້າ ສຳມາສຳພຸດທະເຈົ້າກໍໄດ້ຕັດຕໍ່ກະຫະບໍດີບຸດວ່າ ທິດທັງຫົກນີ້ຄື ອັນທີໜຶ່ງກໍຄືທິດເບື້ອງໜ້ານັ້ນ ໝາຍເຖິງມານດາບິດາ, ແລ້ວກໍທິດເບື້ອງຫຼັງ ໝາຍເຖິງບຸດພັນລະຍາ ຫຼືວ່າລູກເມຍ, ແລ້ວກໍທິດເບື້ອງຂວາ ໝາຍເຖິງຄູອາຈານ, ແລະ ທິດເບື້ອງຊ້າຍ ໝາຍເຖິງເພື່ອນມິດສະຫາຍ, ທິດເບື້ອງເທິງ ໝາຍເຖິງສະມະນະພາມ, ແລ້ວກໍທິດເບື້ອງລຸ່ມ ໝາຍເຖິງທາດກຳມະກອນ, ທິດເບື້ອງໜ້າ ໝາຍເຖິງຄືວ່າ ຄືມານດາບິດາ ອັນລູກຕ້ອງປະຕິບັດຕໍ່ພໍ່ຕໍ່ແມ່ກ່ອນ ໂດຍຖານະຢູ່ຫ້າປະການ. ຄືປະການທີໜຶ່ງ ກໍຄືເພິ່ນລ້ຽງເຮົາມາແລ້ວກໍລ້ຽງເພິ່ນຕອບແທນ, ນີ້ຄືປະການທີໜຶ່ງ. ປະການທີສອງ ກໍຄືຊ່ອຍກິດການງານ, ຊ່ອຍພໍ່ຊ່ອຍແມ່. ປະການທີສາມ ກໍຄືດຳລົງວົງຕະກູນ. ປະການທີສີ່ ກໍຄືປະພຶດຕົນໃຫ້ສົມເປັນທາຍາດທີ່ດີ ຫຼືວ່າເປັນຜູ້ທີ່ຄວນຈະຮັບຊັບມໍລະດົກ. ປະການທີຫ້າ ກໍຄືເມື່ອເພິ່ນລ່ວງລັບໄປ ກໍທຳບຸນຫາ. ນີ້ເປັນໜ້າທີ່ຂອງລູກທີ່ຕ້ອງປະຕິບັດຕໍ່ມານດາບິດາ ຫຼືປະຕິບັດຕໍ່ພໍ່ຕໍ່ແມ່. ຖ້າລູກປະຕິບັດຢ່າງນີ້ແລ້ວຕໍ່ພໍ່ແມ່ແລ້ວ, ພໍ່ແມ່ກໍຕ້ອງອະນຸເຄາະລູກໂດຍຖານະຫ້າປະການຄືກັນ. ຄືປະການທີໜຶ່ງນີ້ເອີ້ນວ່າຫ້າມລູກບໍ່ເຮັດຄວາມຊົ່ວ. ປະການທີສອງ ກໍຄືໃຫ້ລູກນັ້ນຕັ້ງຢູ່ໃນຄວາມດີ. ປະການທີສາມ ກໍຄືໄດ້ໃຫ້ສຶກສາສິລະປະວິທະຍາ ຫຼືວ່າຮ່ຳຮຽນວິຊາຄວາມຮູ້. ປະການທີສີ່ ກໍຄືໃຫ້ມີຄູ່ຄອງທີ່ເໝາະສົມ. ປະການທີຫ້າ ເມື່ອເຖິງການ ເມື່ອເຖິງເວລາ ກໍມອບມໍລະດົກໃຫ້. ອັນນີ້ເປັນໜ້າທີ່ຂອງຜູ້ເປັນພໍ່ແມ່ທີ່ຈະປະຕິບັດຕໍ່ລູກ ໂດຍຖານະຫ້າປະການນີ້. ແປວ່າໜ້າທີ່ໃນສ່ວນນີ້ກໍເປັນສິ່ງສຳຄັນ. ຄວາມໝາຍຄຳວ່າກະຕັນຍູ ກະຕະເວທີຕາ ນີ້ຄືວ່າຮູ້ຄຸນແລ້ວກໍຕອບແທນ ຄືຂໍ້ທີໜຶ່ງ ນີ້ເປັນໜ້າທີ່ຂອງລູກ. ຄວາມໝາຍຄຳວ່າກະຕັນຍູ ແປວ່າຮູ້ຄຸນທີ່ພໍ່ແມ່ນັ້ນລ້ຽງມາ ນີ້ກໍເປັນສິ່ງສຳຄັນນະ. ສະນັ້ນພະຜູ້ມີພະພາກເຈົ້າຈຶ່ງວ່າ ການໄດ້ໃຫ້ຂ້າວ ຫຼືໃຫ້ນ້ຳ ໂພຊະນະອາຫານ ທີ່ຢູ່ທີ່ນອນ ຫຼືເສື້ອຜ້າ ຫຼືໃຫ້ການແນະນຳ ການຫ້າມລູກບໍ່ເຮັດຄວາມຊົ່ວ ໃຫ້ແນະນຳໃຫ້ລູກຕັ້ງໃນຄວາມດີ ໄດ້ສຶກສາຮ່ຳຮຽນ. ນີ້ເປັນໜ້າທີ່ຂອງພໍ່ແມ່ທີ່ເຮົາລະນຶກເຖິງວ່າເປັນຜູ້ມີອຸປະກາລະຄຸນຫຼາຍ ສຳລັບພໍ່ແມ່. ທ່ານພະຜູ້ມີພະພາກເຈົ້າຈຶ່ງໃຫ້ເຮົາເປັນຜູ້ມີຄວາມກະຕັນຍູ ໄດ້ນຶກເຖິງຄຸນເພິ່ນ ແລ້ວກໍຕອບແທນ. ທ່ານທັງສອງເປັນຜູ້ມີອຸປະກາລະຄຸນຫຼາຍ ບຳລຸງລ້ຽງລູກກ່ອນຈະໃຫຍ່ຂຶ້ນມາໄດ້ກໍບໍ່ແມ່ນງ່າຍ ໂດຍການທີ່ຈະທຸ່ມເທທັງກຳລັງກາຍ ແລ້ວກໍກຳລັງວາຈາ ກຳລັງໃຈ ເພື່ອລູກທຸກຄົນ. ອັນນີ້ກໍເປັນໜ້າທີ່ຂອງພໍ່ແມ່ເພິ່ນເຮັດຢູ່ແລ້ວ. ລູກເຮົາກໍມີຄວາມກະຕັນຍູກະຕະເວທີ. ບາດນີ້ການທີ່ຈະ ຕອບບຸນແທນຄຸນເພິ່ນໃຫ້ດີທີ່ສຸດ. ດຽວນີ້ພະຜູ້ມີພະພາກເຈົ້າຈະໃຫ້ເຮົາໄດ້ລະນຶກເຖິງ ຮູ້ວ່າເພິ່ນມີຄຸນໄວ້ກ່ອນ ກໍຄືວ່າເປັນຜູ້ມີຄວາມເຫັນອັນຖືກແລ້ວ. ແຕ່ສ່ວນທີ່ຈະອະນຸເຄາະມານດາບິດານະ ເຖິງຈະເປັນສ່ວນຂອງປັດໄຈສີ່ກໍຕາມ ຫຼືເປັນສ່ວນຂອງທີ່ຈະການໃຫ້ຂ້າວໃຫ້ນ້ຳ ຫຼືໃຫ້ເສື້ອຜ້າ ຫຼືໃຫ້ທີ່ຢູ່ອາໄສ ຫຼືອະນຸເຄາະໃນຍາມເຈັບປ່ວຍໄຂ້ ອັນນີ້ກໍເປັນໜ້າທີ່ຂອງລູກທີ່ຈະຕ້ອງໄດ້ລະນຶກເຖິງຕາມສະຕິ ຕາມກຳລັງຂອງລູກທີ່ມີ. ຕົວນີ້ກໍມີພະພາກເຈົ້າຈະໃຫ້ເຮົາເປັນຜູ້ຮູ້ຄຸນໄວ້ກ່ອນ ເຖິງການຕອບນັ້ນຈະ ສ່ວນທີ່ເປັນສ່ວນຂອງວັດຖຸສິ່ງຂອງນັ້ນກໍຕ້ອງເຫັນວ່າຕາມກຳລັງ ແຕ່ການທີ່ຈະຕອບທາງກາຍ ທີ່ຈະແບ່ງປັນນັ້ນກໍຕາມສະຕິກຳລັງຂອງເຮົາ. ແຕ່ສ່ວນທາງວາຈານີ້ຄືການຕອບໂດຍການເວົ້າວາຈາທີ່ໜ້າຮັກຕໍ່ພໍ່ຕໍ່ແມ່ ເປັນວາຈາທີ່ເວົ້າແລ້ວຖືວ່າເປັນຄວາມຈິງ ເໝາະແກ່ການເວລາ ດ້ວຍຄວາມອ່ອນໂຍນ ເປັນປະໂຫຍດ ແລະກະປະກອບໄປດ້ວຍເມດຕາ. ໜ້າທີ່ຂອງລູກກະຄວນໃຊ້ວາຈາໃນລັກສະນະນີ້. ອັນນີ້ສ່ວນທາງໃຈ ກໍຕ້ອງຄິດສ່ວນທີ່ມີເມດຕາຕໍ່ພໍ່ຕໍ່ແມ່ ວ່າເພິ່ນ ເໝືອນເຮົາເຫັນສັດທັງຫຼາຍ ເຊັ່ນ ສັດທັງຫຼາຍທຸກຕົວ ແມ້ແຕ່ສັດເດຍລະສານທັງຫຼາຍ ເຮົາຈະເຫັນວ່າພໍ່ແມ່ ຫຼືວ່າຜູ້ເປັນພໍ່ແມ່ຂອງສັດ ຫຼືຕົວຜູ້ ຫຼືໂຕແມ່ກໍຕາມ ເກີດລູກມາທຸກໂຕ ແມ່ນີ້ຈະຮັກລູກ ແມ້ແຕ່ສັດເດຍລະສານ ເພິ່ນອຸປະມາເໝືອນກັບໄກ່ ເຊັ່ນ ແມ່ນແຕ່ຈະເບາະໄຂ່ເທົ່າໃດໜ່ວຍກໍຕາມທີ່ອອກມາ ແມ່ກໍຕ້ອງຮັກລູກຢູ່ສະເໝີ. ເຊັ່ນ ອັນນີ້ຄືອຸປະມາເໝືອນເຫັນ ແມ້ແຕ່ສັດເດຍລະສານກໍຍັງມີຄວາມຮັກ ມີຄວາມເມດຕາຕໍ່ລູກທຸກຄົນ. ນີ້ເປັນສິ່ງສຳຄັນ ຈະເອີ້ນວ່າຄວາມກະຕັນຍູຈະເປັນເຫດຂອງຄວາມດີທັງຫຼາຍດ້ວຍ. ແລ້ວຜູ້ເປັນລູກກໍຕ້ອງຊ່ອຍກິດການງານພໍ່ແມ່ ຕະບົງຕະກູນທີ່ຕັ້ງຢູ່ນານກໍອາໄສລູກ ແລ້ວກໍທີ່ຈະຕ້ອງປະພຶດຕົນໃຫ້ສົມເປັນທາຍາດທີ່ດີ ທີ່ຄວນຈະຮັບຊັບມໍລະດົກ ຫຼືໄດ້ທຳບຸນອຸທິດຫາ. ອັນນີ້ຄືເປັນໜ້າທີ່ຂອງລູກ. ສ່ວນໜ້າທີ່ຂອງພໍ່ແມ່ກໍຕ້ອງແນ່ນອນແລ້ວເນາະ ກໍຕ້ອງໄດ້ຫ້າມລູກໃນຝ່າຍແຫ່ງຄວາມຊົ່ວທັງຫຼາຍ ຄືໝາຍເຖິງທາງກາຍ ທາງວາຈາ ໃຈ ທີ່ເປັນຝ່າຍອະກຸສົນນັ້ນເອງ ໃຫ້ລູກຕັ້ງໃນຄວາມດີ ກໍຄືກຸສົນທາງກາຍ ທາງວາຈາ ແລ້ວກໍທາງໃຈ. ແລ້ວກໍໃຫ້ລູກ ສົ່ງເສີມລູກໄດ້ຮ່ຳຮຽນ ໂຕນີ້ຕ້ອງໄດ້ສົ່ງເສີມລູກໃຫ້ຮ່ຳຮຽນວິຊາຄວາມຮູ້ ເອີ້ນວ່າສິລະປະວິທະຍາ. ພໍ່ແມ່ກໍຕ້ອງໄດ້ເອົາໃຈໃສ່ໃນລັກສະນະນີ້ ແລ້ວກໍໃຫ້ມີຄູ່ຄອງທີ່ເໝາະສົມ ແລ້ວກໍມອບມໍລະດົກເມື່ອເຖິງການ ເມື່ອເຖິງເວລາ. ໂຕນີ້ ອັນນີ້ເປັນໜ້າທີ່ຂອງພໍ່ແມ່ທີ່ຈະຕ້ອງເອົາໃຈໃສ່. ຖ້າເມື່ອເກີດມາແລ້ວ ແຕ່ສຳຄັນກໍຢາກໃຫ້ສົ່ງເສີມໄດ້ຮ່ຳຮຽນວິຊາຄວາມຮູ້ ໃຫ້ເປັນທາງໂລກກໍຮຽນປະຖົມ ມັດທະຍົມ ຫຼືຮຽນວິທະຍາໄລ ມະຫາວິທະຍາໄລ. ອັນນີ້ກໍເປັນສິ່ງທີ່ດີສຳລັບພໍ່ແມ່ທີ່ຈະເປັນຜູ້ສົ່ງເສີມລູກໃຫ້ມີວິຊາຄວາມຮູ້ ແລ້ວກະໄດ້ໃຫ້ລູກໄດ້ມີຄວາມຮູ້ທາງສິນທາງທຳນຳເນາະ. ຢ່າງໜ້ອຍກະຕັ້ງຢູ່ໃນສິນທຳ ມີສິນຫ້າປະຈຳໃຈ ຢ່າງໜ້ອຍກະຮັກຄວາມດີ ຊັງຄວາມຊົ່ວ ຮັກບຸນ ລະບາບ. ນີ້ກໍຄືເປັນສິ່ງທີ່ດີທັງຫຼາຍເນາະ. ທີ່ເຮົາປະຕິບັດຕໍ່ກັນໃນທິດທັງຫົກນີ້ເນາະ ກໍຄືທິດເບື້ອງໜ້ານີ້ເນາະ ກໍຄືລູກນີ້ຕ້ອງປະຕິບັດກ່ອນ ກໍຄື ໜຶ່ງ ເອີ້ນວ່າ ຮູ້ເພິ່ນລ້ຽງມາ ກໍລ້ຽງຕອບ ເອີ້ນວ່າກະຕັນຍູກະຕະເວທິຕາ ແລ້ວກໍເປັນຜູ້ຊ່ອຍກິດການງານ ເປັນຜູ້ດຳລົງຕະກູນ ເປັນຜູ້ປະພຶດຕົນສົມເປັນທາຍາດທີ່ດີ ເມື່ອຜູ້ລ່ວງລັບໄປກໍທຳບຸນຫາ ມີໜ້າທີ່ຂອງລູກ ໜ້າທີ່ຂອງພໍ່ແມ່ກໍຕ້ອງໄດ້ຫ້າມ ບໍ່ໃຫ້ລູກເຮັດຄວາມຊົ່ວທັງຫຼາຍທັງປວງ ຫຼືໃຫ້ລູກຕັ້ງໃນຄວາມດີ ແລ້ວກໍໃຫ້ລູກໄດ້ຮ່ຳຮຽນວິຊາຄວາມຮູ້ ເອີ້ນວ່າສິລະປະໄທຍາ ແລ້ວກໍໃຫ້ລູກໄດ້ມີຄູ່ຄອງທີ່ເໝາະສົມ ແລ້ວກໍໃຫ້ລູກໄດ້ ເຖິງການເວລາກໍມອບມໍລະດົກໃຫ້ລູກ. ອັນນີ້ເປັນໜ້າທີ່ຂອງພໍ່ແມ່. ນີ້ກໍເປັນສ່ວນທິດຂອງເບື້ອງໜ້າເນາະ ທີ່ເຮົາໄດ້ເປັນການນອບນ້ອມຕໍ່ທິດທັງຫຼາຍນີ້ ກໍຄືເປັນທິດທີ່ສຳຄັນທີ່ເຮົາຄວນປະຕິບັດຕໍ່ກັນ ແລ້ວຈະຊື່ວ່າບໍ່ມີເວນບໍ່ມີໄພເກີດຂຶ້ນ. ກໍຈະເລີນພອນ.